ໃນວັນທີ 2 ມີນາ 2024 ນີ້ ທີ່ສະໂມສອນມະຫາວິທະຍາໄລແຫ່ງຊາດ ໄດ້ມີພິທີຖະແຫຼງຂ່າວງານມະຫະກຳໜັງສື ທີ່ມະຫາວິທະຍາໄລແຫ່ງຊາດປະຈຳປີ 2024. ທ່ານ ສົມໝາຍ ພົມມະຈັນ ອຳນວຍການສຳນັກພິມດີບຸກ ໄດ້ກ່າວວ່າ ເພື່ອເປັນການຜັນຂະຫຍາຍແຜນຍຸດທະສາດການພັດທະນາຊັບພະຍາກອນມະນຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຮອດປີ 2025 ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃຫ້ບັນລຸຕາມເປົ້າໝາຍ ຕາມຍຸດທະສາດການອະນຸລັກ ແລະ ການສົ່ງເສີມວັດທະນະທຳອັນດີງາມຂອງຊາດໃຫ້ທົ່ວປວງຊົນ ໃນວຽກງານສົ່ງເສີມການອ່ານ. ຈາກຜົນສຳເລັດຂອງການຈັດງານເທດສະການປຶ້ມອ່ານ 2021, ງານສະຫຼອງປຶ້ມໃໝ່ປີ 2022 ແລະ ບຸນມະໂຫຼານກອງປຶ້ມໃຫຍ່ 2023 ທີ່ຜ່ານມາ, ເຊິ່ງປີນີ້ 2024 ພາຍໃຕ້ຫົວຂໍ້ ງານມະຫະກຳໜັງສືຄັ້ງທີ 4 ທີ່ຈະຈັດຂຶ້ນທີ່ສະໂມສອນມະຫາວິທະຍາໄລແຫ່ງຊາດ ລະຫວ່າງວັນທີ 27 ຫາ 31 ມີນາ 2024 ນີ້ ເຊິ່ງປະກອບມີ 40 ບູດເຂົ້າຮ່ວມວາງສະແດງ, ຈຶ່ງຂໍໂອກາດນີ້ເຊື້ອເຊີນບັນດາທ່ານນັກອ່ານ, ນັກຂຽນ, ນັກຮຽນຮູ້ປັນຍາຊົນ ແລະ ຜູ້ສົນໃຈ ມາທ່ຽວຊົມງານຄັ້ງນີ້ ເພື່ອພົບປະແລກປ່ຽນຄວາມຮູ້ຄວາມສາມາດຈາກປຶ້ມລາວອອກໃໝ່ຫຼາຍກວ່າ 10 ເຫຼັ້ມ, ປຶ້ມທົ່ວໄປທັງພາຍໃນ ແລະ ຕ່າງປະເທດ ນັບເປັນໝື່ນເຫຼັ້ມ, ໂດຍມີແຮງບັນດານໃຈຈາກທຸລະກິດ, ຊີວິດ ແລະ ຜົນງານ, ປະຫວັດສາດ, ວັນນະກຳ, ນິທານ, ວິຊາການຕ່າງໆ. ນອກນີ້ຍັງມີການບັນຍາຍ, ເສວະນາຈາກວິທະຍາກອນຊື່ດັງ, ທັງປະສົບການຜົນສຳເລັດຫຼາກຫຼາຍດ້ານ ທີ່ຈະມາແບ່ງປັນປະສົບການເບື້ອງຫຼັງຂອງຄວາມສຳເລັດ, ຖ່າຍທອດຄວາມຮູ້ໃຫ້ແກ່ທຸກທ່ານທີ່ເຂົ້າມາຮ່ວມງານ, ຄຽງຄູ່ກັບການສະແດງສິລະປະວັນນະຄະດີ, ໂຕ້ວາທີ, ເດີນແບບປຶ້ມ, ປະກວດສູນທອນພົດ, ກິດຈະກຳແຈກຂອງລາງວັນຈາກຜູ້ຮ່ວມສະໜັບສະໜູນຢ່າງຫຼາກຫຼາຍຕະຫຼອດ 5 ວັນ. ຈຸດປະສົງຂອງການຈັດງານກໍເພື່ອເປັນການສົ່ງເສີມວັດທະນະທຳການອ່ານໃຫ້ນັກອ່ານຫຼາຍຂຶ້ນ, ນັກຂຽນໃຫ້ເພີ່ມຂຶ້ນ, ເພີ່ມຊ່ອງທາງໃນການເຂົ້າເຖິງປຶ້ມອ່ານໃຫ້ສັງຄົມແຫ່ງການຮຽນຮູ້ຕະຫຼອດຊີວິດ ແລະ ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ໃຫ້ເທົ່າທັນ ແລະ ທຽບເທົ່າກັບສາກົນ. ເທື່ອສຸດທ້າຍ.